ມີສັນວິທີຕັ້ງເນັດຫຼັກເກົ້າມານຳສະເໜີໃຫ້ທຸກຄົນຮັບຮູ້ເນາະ ຫຼືວ່າໄດ້ເບິ່ງໃນວິດີໂອຢູ່ໃນຄລິບນີ້ເນາະ. ກ່ອນທີ່ທຸກຄົນຈະໄດ້ເຂົ້າໄປເບິ່ງສັນວິທີຕັ້ງເນັດຫຼັກເກົ້ານີ້ເນາະ, ຂ້າພະເຈົ້າຈະຂໍມານຳສະເໜີໜ້ອຍໜຶ່ງກ່ຽວກັບການຕັ້ງເນັດຫຼັກເກົ້າ, ຫຼັກເຈັດ, ຫຼັກຫ້າ, ຫຼັກຫຍັງເນາະ, ຫຼັກສອງເນາະ, ມັນກໍຂຶ້ນກັບເປັນຫຍັງ ຄືວ່າມີ FC ຫຼາຍຄົນເນາະ ເພິ່ນກໍຖາມວ່າ ເປັນຫຍັງຄືວ່າການຕັ້ງເນັດນີ້ຄືວ່າມີຫຼາຍວິທີແທ້ 90,000 ກີບ ຫຼືວ່າ 5,000 ກີບກໍດຽວເນາະ, ແຕ່ວ່າມັນມີຫຼາຍວິທີ ຫຼືວ່າ 50,000 ກີບເນາະ. ໂຕນີ້ເນາະ ຈະຂໍຊີ້ແຈງໃຫ້ທຸກຄົນຮັບຮູ້ເນາະ. ການຕັ້ງເນັດນີ້ເນາະ ຂອງຫຼັກເກົ້າ, ຫຼັກເຈັດ, ຫຼັກຫ້າ, ຫຼັກສອງເນາະ 10,000 ກີບ ດຽວນີ້ມັນຈະມີໂຕໃໝ່ເພີ່ມຂຶ້ນມາຕະຫຼອດ ແມ່ນວ່າທຸກຄົນໄດ້ຮັບຮູ້ເນາະ. ແຕ່ກີ້ນີ້ເຮົາຕັ້ງເນັດຫຼັກເກົ້າ ຫຼືວ່າຫຼັກເຈັດ, ຫຼັກສອງ, ຫຼັກຫ້າເນາະ ເຮົາຕັ້ງ 10,000 ກີບເນາະ ກໍມີແຕ່ສູງສຸດເນາະ ມີແຕ່ສອງວິທີ. ແຕ່ດຽວນີ້ນີ້ທາງຊຸມຂອງເຂົາເຈົ້າເນາະ ຈະມີການເພີ່ມຂຶ້ນວິທີຕັ້ງເນັດໃໝ່ໆມາເນາະ. ດຽວນີ້ຄືວ່າຫຼັກເກົ້ານີ້ ຫຼັກ 10,000 ກີບເນາະ ກໍຈະມີຢູ່ 10 ປາຍວິທີແລ້ວບໍ ຕັ້ງເນັດຫຼັກເກົ້າປະມານນີ້. ແລ້ວກໍ ແຕ່ວ່າມັນເພີ່ມຂຶ້ນມາເນາະ ວິທີໃໝ່ໆນີ້ ແຕ່ວ່າມັນບໍ່ໄດ້ຫຼາຍ ມັນບໍ່ໄດ້ເງິນຫຼາຍຄືກັບວິທີເກົ່າເລີຍເນາະ ຫຼືວ່າມັນກໍໄດ້ ແຕ່ໄດ້ສ່ຳເກົ່າເນາະ ໂຕນີ້. ແລ້ວກໍການຕັ້ງເນັດໂຕໃໝ່ໆນີ້ເນາະ ມັນຈະມີສາເຫດຫຼາຍໆເນາະ ໃຫ້ທຸກຄົນໄດ້ກັງວົນວ່າ ໂອ້ ເປັນຫຍັງຄືວ່າມັນໄດ້ເງິນໜ້ອຍ ແຕ່ວ່າມັນໄດ້ຫຼາຍມື້ ຫຼືວ່າມັນໄດ້ເງິນຫຼາຍ ແຕ່ວ່າມັນໄດ້ສອງສາມມື້ເນາະ. ໂຕນີ້ມັນຈະກັນເບີຂອງເຮົາເນາະ ຫຼືວ່າວິທີນຳເນາະ. ຄັນວ່າມັນໄດ້ເງິນຫຼາຍ ວິທີຂອງອາຍຸນຳໃຊ້ຂອງມັນກໍຈະໜ້ອຍລົງ, ແຕ່ວ່າມັນໄດ້ເງິນໜ້ອຍ ອາຍຸນຳໃຊ້ ຫຼືວ່າມື້ທີ່ເຮົາຈະໃຊ້ດອກ ມັນຈະໃຊ້ໄດ້ດົນໜ້ອຍໜຶ່ງເນາະ. ແລ້ວກໍການຕັ້ງເນັດຂອງທາງສູນຂອງເຂົາເຈົ້າເນາະ ເຂົາເຈົ້າຈະມີການເພີ່ມຂຶ້ນໂຕໃໝ່ໆມາ. ແລ້ວກໍດຽວນີ້ເນາະ ຖ້າວ່າ FC ທ່ານໃດນະ ເຫັນທາງໝູ່ ຫຼືວ່າເຫັນເຂົາເຈົ້າຕັ້ງໄດ້ເງິນຫຼາຍ ຫຼືວ່າ 10,000 ກີບນີ້ໄດ້ຢູ່ທີ່ 10,000 ກິກະໄບ ໃຊ້ໄດ້ 10 ມື້ໂຕນີ້. ສ່ວນຫຼາຍເຂົາເຈົ້າຈະໃຊ້ເວັບໄຊຂອງເຂົາເຈົ້າເນາະ. ຫຼັກເກົ້ານີ້ເຂົາເຈົ້າຈະໃຊ້ໂຕ ຢູມັນນີ ຕັ້ງເນາະ ເຂົາເຈົ້າຈະສະໝັກເຂົ້າໂຕນັ້ນ. ແລ້ວກໍຫຼັກເຈັດ ຫຼັກຫ້າໂຕນີ້ເຂົາຈະໃຊ້ໂຕ ແອນມານີ ເນາະ ເຂົາຈະໃຊ້ເວັບໄຊໂຕນັ້ນຕັ້ງ ແລ້ວກໍເຂົາຈະໃຊ້ເປັນຄູນສອງ ຫຼືວ່າສ່ວນຫຼາຍເຂົາເຈົ້າຈະໄດ້ຄູນສອງເນາະ ແລ້ວກໍຕັ້ງເງິນ ສົມມຸດວ່າໄດ້ເຕີນ 50,000 ກີບເນາະ ເຂົາເຈົ້າກໍຈະໄດ້ຢູ່ທີ່ 50 ກິກະໄບເລີຍເນາະ ຫຼືວ່າ 50,000 ເມກະໄບ ໃຊ້ໄດ້ 30 ມື້ໂຕນີ້. ໂຕນີ້ເນາະ ກໍຈະເປັນເຫດຜົນທີ່ເປັນຫຍັງຄືວ່າບັນເບີຂອງເຂົາເຈົ້ານະ ຕັ້ງໄດ້ເງິນຫຼາຍ ກໍ 50,000 ກີບຄືດຽວ ແຕ່ວ່າເຂົາເຈົ້າໄດ້ 50 ກິກະໄບ ຫຼືວ່າ 50,000 ເມກະໄບເນາະ ຈະເປັນສາເຫດໂຕນີ້ ເຂົາເຈົ້າຈະໃຊ້ເວັບໄຊຂອງທາງສູນຂອງເຂົາເຈົ້າຕັ້ງເນາະ. ແລ້ວກໍບໍ່ໃຫ້ມັນເສຍເວລາເນາະ ນີ້ຈະເປັນການນຳສະເໜີຄ່າວໆກ່ຽວກັບການນຳໃຊ້ແຕ່ລະເບີເນາະ ເປັນຫຍັງຄືວ່າມີຫຼາຍວິທີແທ້ເນາະ ກໍຈະເປັນວິທີຄ່າວໆນີ້ ບໍ່ໃຫ້ມັນເສຍເວລາເນາະ ເຮົາເຂົ້າມາວິທີທີໜຶ່ງເລີຍ ເຮົາກໍກົດໄມ້ດາວ 209 ຕາມເຄີຍເນາະ ໄມ້ດາວ ແລ້ວກໍ 106 106 ໂຕນີ້ ແລ້ວກໍໄມ້ສີເຫຼືອງກົດໂທອອກເນາະ ກໍຢູ່ທີ່ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 24,000 ກີບເນາະ ຫຼືວ່າກໍໄດ້ 24,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມານຳສະເໜີ ຫຼືວ່າເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 15 ກິກະໄບ ຫຼືວ່າ 15,000 ເມກະໄບເນາະ ໃຊ້ໄດ້ 10 ມື້ເນາະ ໃຊ້ໄດ້ 10 ມື້. ວິທີທີສອງເນາະ ເຮົາກໍລົບເລກຫົກນີ້ອອກ ແລ້ວກໍເລກເຈັດນີ້ໂທເຂົ້າໄປ ຫຼືວ່າກົດສ່ອງໄປເນາະ ແລ້ວກໍເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 40,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 30 ກິກະໄບ ຫຼືວ່າ 30,000 ເມກະໄບເນາະ ໃຊ້ໄດ້ 15 ມື້ເນາະ. ແລ້ວກໍເຂົ້າມາວິທີທີສາມໂຕນີ້ ວິທີທີສາມໂຕນີ້ເຮົາກໍມີແຕ່ລົບເລກໜຶ່ງອອກເນາະ ໄມ້ດາວ 209 ໄມ້ດາວ 07 ໄມ້ສີເຫຼືອງໂທອອກເນາະ ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 63,000 ກີບ 63,000 ກີບເນາະ ກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 35 ກິກະໄບ ຫຼືວ່າ 35,000 ເມກະໄບ ໃຊ້ໄດ້ເດືອນໜຶ່ງ ຫຼືວ່າ 30 ມື້ເລີຍເນາະ. ໂຕນີ້ຈະໄດ້ໜ້ອຍໜ້ອຍໜຶ່ງເນາະ ແຕ່ວ່າມັນ ໄດ້ເດືອນໜຶ່ງເນາະ. ແລ້ວກໍວິທີທີສອງເນາະ ວິທີທີສອງເນາະ ກໍຢູ່ທີ່ 40,000 ກີບ ແຕ່ວ່າເງິນຂອງມັນຢູ່ທີ່ 30 ກິກະໄບເນາະ. ແລ້ວກໍມື້ນຳໃຊ້ຂອງມັນເນາະ ຫຼືວ່າອາຍຸການນຳໃຊ້ຈະໄດ້ຢູ່ທີ່ 15 ມື້ເນາະ. ຈະຂໍນຳສະເໜີໂຕນີ້ເພີ່ມເຕີມອີກໜ້ອຍໜຶ່ງເນາະ. ການຕັ້ງເນັດຫຼັກເກົ້າໂຕນີ້ ເປັນຫຍັງຄືວ່າ 40,000 ກີບນີ້ ບາງວິທີກໍໄດ້ຢູ່ທີ່ ກໍໃຊ້ໄດ້ 30 ມື້ເນາະ ແຕ່ວ່າໂຕນີ້ເປັນຫຍັງຄືວ່າມັນໄດ້ 15 ມື້. ໂຕນີ້ເນາະ ຄັນວ່າມັນໄດ້ 15 ມື້ໂຕນີ້ ເງິນຂອງມັນຈະໄດ້ຫຼາຍໜ້ອຍໜຶ່ງ. ຄັນວ່າມັນໄດ້ ກັດມັນຄຸ້ມໃຊ້ໄດ້ເດືອນໜຶ່ງ ຫຼືວ່າ 30 ມື້ໂຕນີ້ເນາະ ເງິນຂອງມັນຈະໄດ້ໜ້ອຍໜຶ່ງເນາະ ແລ້ວມັນຈະຕ່າງໂຕນີ້. ແລ້ວກໍການປ່ຽນແປງຂອງທາງຫຼັກຂອງເຂົາເຈົ້ານະ ຄັນວ່າທາງສູງຂອງເຂົາເຈົ້າຈະມີການປ່ຽນແນວນີ້ເນາະ. ສົມມຸດວ່າເຮົາຕັ້ງເນັດ 50,000 ກີບ ໄດ້ເງິນດຽວນີ້ 50,000 ກີບນີ້ ດຽວນີ້ກໍບາງວິທີນີ້ກໍໄດ້ຢູ່ທີ່ 25 ກິກະໄບ ຫຼືວ່າບໍ່ຮອດ 25 ເນາະ ບາງທີກໍໄດ້ແຕ່ 5 ກິກະໄບ ຫຼືວ່າໄດ້ 15 ກິກະໄບໂຕນີ້. ມັນກໍມີຫຼາຍວິທີເນາະ ແຕ່ວ່າແອດມິນບໍ່ໄດ້ເອົາມານຳສະເໜີໃຫ້ທຸກຄົນໄດ້ຮັບຮູ້ເນາະ. ຈະເລືອກໂຕທີ່ມັນໄດ້ເງິນຫຼາຍໜ້ອຍໜຶ່ງມານຳສະເໜີໃຫ້ທຸກຄົນໄດ້ຮັບຮູ້ນະ ແນວນັ້ນ. ແລ້ວກໍເຈີກັນໃນຄລິບໃໝ່ເນາະ.